ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຊົມທາງບ້ານເນາະ. ມື້ນີ້ທາງທີມງານກໍຄືອ້າຍນ້ອງນັ້ນເອງເນາະ ເພິ່ນກະເວົ້າວ່າ ອ້າຍທີເປັນຈັ່ງໃດຊ່ວງນີ້ ຄືວ່າງຽບໆເຫງົາໆ ເພິ່ນວ່າຢາກປ່ຽນບັນຍາກາດນີ້ນາ ປ່ຽນບັນຍາກາດຫຍັງວະ ເພິ່ນວ່າ ໂອ້ຍ ເຮັດປີ້ງເປັດບໍ່ ມື້ນີ້ກໍໄດ້ ເຮັດປີ້ງເປັດກິນບໍ່ ເພິ່ນວ່າ ດົນແລ້ວບໍ່ໄດ້ກິນເມນູເລືອດແປງ ເພິ່ນວ່າຊັ້ນເດ. ເອົ້າ ກິນກໍກິນ ອ້າຍພີກໍບໍ່ຂັດຂ້ອງເນາະ ອັນນີ້ເນາະ ເວົ້າເລື່ອງກິນ ອ້າຍພີກໍມັກໂລດແຫຼະ. ອັນນີ້ກໍຄືກຽມພ້ອມໝົດແລ້ວເນາະ ຖືວ່າປີ້ງລຽບຮ້ອຍ ເລີ່ມເຫຼືອງຄຶ່ງໆແລ້ວເນາະ ປີ້ງເພິ່ນກໍໄດ້. ນີ້ແຫຼະເພິ່ນວ່າ ຢູ່ໃສກໍບໍ່ທໍ່ຢູ່ບ້ານເຮົາເນາະ ພີ່ນ້ອງເນາະ. ຢູ່ບ້ານເຮົານີ້ກິນອີ່ຫຍັງກໍແຊບ ເຮັດເມນູຫຍັງກໍແຊບ ເພິ່ນວ່າ ເຮັດອາຫານພື້ນບ້ານເຮົາ. ອັນນີ້ກໍຄືທາງດັອກເຕີເພິ່ນເນາະ ອັນນີ້ກໍໄດ້ ເພິ່ນໄດ້ຮັບຜິດຊອບຈົນແຂ້ວແຫ້ງພຸ້ນແຫຼະ ນຳຄົວຊີ້ນນີ້ກໍໄດ້ ກຽມພ້ອມ ອັນເມນູເລືອດແປງ ເພິ່ນວ່າຊັ້ນເດ. ໂອ້ຍ ເພິ່ນວ່າອົດດົນແລ້ວ ເພິ່ນວ່າຢາກແຮງແລ້ວ ທັງຄົວທັງນ້ຳລາຍຍ້ອຍຢູ່ ເພິ່ນກໍໄດ້ ວິຕາມິນນັ້ນ ຖືວ່າຂາດແລ້ວ ສານອາຫານໃນຮ່າງກາຍ ວ່າດົນແລ້ວບໍ່ໄດ້ກິນເລືອດ ເພິ່ນວ່າຊັ້ນເດ. ເພິ່ນກໍ ດຽວນີ້ເພິ່ນກໍຮັບຜິດຊອບແຊ່ເບຍເນາະ ເຢັນໆ ເພິ່ນວ່າຊັ້ນເດ ພໍມີເຫື່ອມີແຮງວ່າຊັ້ນເດ. ອ້າວ ຈັດໄປ ຈັດໄປເນາະ. ອັນນີ້ຄືບັນຍາກາດເນາະ ທີ່ວ່າອ້ອມຮອບບ່ອນເຮັດຢູ່ເຮັດກິນ ແລ້ວກໍບ່ອນຕູບເນາະ. ອ້າວ ທັງສອງນ້ອງສາວເພິ່ນກໍຍັງເຮັດເມນູກຽມພ້ອມໃສ່ເລືອດແປງເນາະ ຊອຍຫອມແຮມ ຍັງເປັນທີ່ຮຽບຮ້ອຍ ເພິ່ນວ່າຊັ້ນເດ. ນັ່ງຖ້າ ນັ່ງຖ້າ ເພິ່ນວ່າ ກຽມຊິແລ້ວແລ້ວ ເພິ່ນວ່າຊັ້ນເດ. ຫຼັງຈາກນັ້ນ ທາງນ້ອງສາວປຸ້ຍເພິ່ນກະຈັດການເອງ ເພິ່ນວ່າເນາະ. ບໍ່ເຊື່ອສີມືໃຜ ເພິ່ນວ່າ. ອ້າວ ລອງເບິ່ງດູ ລອງໂຊສີມືເບິ່ງດູ ເປັນແນວໃດເນາະ ອັນສີມືເພິ່ນນີ້ກໍໄດ້. ຊິແຊບຄືຄົນເຮັດບໍ່ນໍ ເພິ່ນວ່າຊັ້ນເດ. ລອງເບິ່ງ ລອງເບິ່ງ. ຈັດໄປນ້ອງສາວເອີຍ. ທັງເຮັດທັງຍິ້ມທັງຫົວ ຈັ່ງແມ່ນເພິ່ນອາລົມດີເນາະ ມື້ນີ້ກໍໄດ້ເນາະ. ທັງສອງນ້ອງອ້າຍເພິ່ນກໍບໍ່ມີຫຍັງໃດ ເພິ່ນກໍ ໂອ້ຍ ວຽກເຮົາແລ້ວແຫຼະ ໜ້າທີ່ເຮົາ ເພິ່ນວ່າ ມານັ່ງຍົກເຮົາສອງຄົນ ເພິ່ນວ່າເດ. ທັງຍົກທັງ ໂອ້ຍ ລ້ຽວຊ້າຍລ້ຽວຂວາຢູ່ໃດ ເພິ່ນກໍໄດ້. ທາງນ້ອງປຸ້ຍເພິ່ນກໍ ໂອ້ຍ ທັງເຮັດທັງຊີມທັງກິນພ້ອມ ເພິ່ນກໍໄດ້. ໂອ້ຍ ເພິ່ນວ່າແຊບແຮງ ເພິ່ນວ່າຊັ້ນເດ. ເອົາ ເຮັດຕາມໃຈໂລດນ້ອງເອີຍ ຕາມສະບາຍໂລດ. ປຸງເນາະ ຖືວ່າໃສ່ໝາກເຜັດ ບໍ່ມີໝາກເຜັດຜົງເນາະ ມື້ນີ້ກໍໄດ້ ຊອຍໝາກເຜັດດິບໃສ່ ເພິ່ນວ່າ ເອົາໝາກເຜັດດິບໃສ່ກໍໄດ້ ເພິ່ນວ່າແຮງແຊບ ເພິ່ນວ່າຊັ້ນເດ. ຈັດໄປ. ບັນຍາກາດ ຍົກ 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 ທັງຍົກທັງເຮັດທ່າເກັກ ເພິ່ນຈະທ່າປະຈຳ ທ່າເດີມເພິ່ນ ເພີ່ມເຕີມ ຄືເຮັດໝົດປີຫັ້ນແຫຼະ ທ່າເພິ່ນກໍໄດ້ ຍາມຖ່າຍຮູບກໍໄດ້. ໂອ້ຍ ນ້ອງສາວເພິ່ນ ນ້ອງສາວນິ່ງເພິ່ນເນາະ ຊື່ນິ່ງເນາະ ອັນນັ້ນກໍໄດ້ເນາະ. ເພິ່ນກໍນິ່ງຄືຊື່ຫັ້ນໃດ ນັ່ງງຽບໆ ແລ້ວກໍ ອ້າວ ຍົກຍິ້ມໄປ ກິນໄປຍິ້ມໄປໃດ ເພິ່ນກໍໄດ້. ອັນນີ້ກໍຄືມາທີ່ປີ້ງເຮົາເນາະ ກໍໃກ້ຊິສຸກແລ້ວ ອັນນີ້ປີ້ງກໍໄດ້. ຫຼັງຈາກນັ້ນກໍ ໂອ້ ສຸກລຽບຮ້ອຍ ພາກັນເຮັດກິນ ກິນເປັນກິນ. ສູ່ຄົນກໍສູ່ຫິວເນາະ ເພິ່ນວ່າ ໂອ້ຍ ຢາກເຂົ້າແຮງ ເພິ່ນວ່າ. ອ້າວ ຈັດໄປ ຈັດໄປເນາະ ບໍ່ເທາະບໍ່ລໍຊ້າຫຍັງເນາະ ຈັດຕາມຄຳຂໍ ຖືວ່າໄດ້ກິນຮຽບຮ້ອຍ. ມາເດີພີ່ນ້ອງ ມາກິນນຳກັນເດີ ແຊບໆນຳກັນພີ່ນ້ອງ. ອ້າວ ມື້ນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ຂໍ ທ້າຍນີ້ກໍຂໍຝາກໃຫ້ພີ່ໃຫ້ນ້ອງເນາະ ຢູ່ທາງບ້ານ ຫຼື ທ່ານຜູ້ຊົມທາງບ້ານເນາະ ຂໍເປັນກຳລັງໃຈເຮົາເຮັດຄລິບຕໍ່ໄປເນາະ. ຂໍໃຫ້ກົດໄລ ກົດແຊ ກົດຕິດຕາມເນາະ ທາງຊ່ອງຢູທູບນັ້ນເອງເນາະ ຫຼືວ່າຊ່ອງຢູທູບກໍຄືວຽງຈັນແຊນແນວນັ້ນເອງເນາະ.